ເອົາທຸກຄົນ ນີ້ກະເຮົາດັກແລ້ວແລ້ວເນາະ ໃສ່ກັບແລ້ວແລ້ວ ນີ້ ມາໃສ່ກັນເລີຍເນາະ ສີດນ້ຳຫອມ. ອ້າວ ລຽບຮ້ອຍ ແຕ່ໄກເລີຍ ເຫັນບໍ່ ນີ້ ກໍບອກແລ້ວ ອາດຈະຟຸກ ແຕ່ໄດ້ອີ່ຫຼີເນາະ ນີ້ ເຫັນບໍ່. ກາບທັກທາຍສະບາຍດີ ມື້ນີ້ກະມາເທສນ້ຳຫອມເນາະ ສະກັດມາຈາກນ້ຳອ້ອຍເນາະ ດ້ວຍກັບເຫຼັກໂມດີຟາຍ ມາໃສ່ມື້ນີ້ກະຫ້າລັງເນາະ ມາເທສໃສ່ໄປແລ້ວລັງໜຶ່ງເນາະ ຢູ່ຫັ້ນເນາະ ແລ້ວກະຢູ່ນີ້ເຮົາກະເພາະເປັນຮູອີກ ແຕ່ວ່າບໍ່ຮູ້ວ່າໃໝ່ຫຼືວ່າເກົ່າເນາະ ໄປເບິ່ງນຳກັນເລີຍ. ນີ້ທຸກຄົນ ຢູ່ນີ້ເປັນຮ່ອງຮອຍຮູມັນເນາະ ແລ້ວກະທາງມັນຢູ່ຫັ້ນ ເຮົາກະຊິດັກບ່ອນນີ້ເລີຍ ທາງຝັ່ງນີ້ເນາະ ເຮົາຊິດັກບ່ອນນີ້. ເຫຍື່ອທີ່ເຮົາໃສ່ກໍຈະເປັນຂີ້ໄຕ້ເນາະ ແຕ່ວ່າຂີ້ໄຕ້ບໍ່ໄດ້ຈູດມື້ນີ້ນະ ລືມໄຟແຊັກເນາະ ລືມມາແທ້ວ່າ ນີ້ກະສີດ 2 ບາດເນາະ ເອົາ ຖ້າມີໜ້າຈະຖືກຢູ່. ມາເບິ່ງນຳກັນເນາະ ມາລຸ້ນນຳກັນ ຫ້າລັງຊື່ໆ ວ່າຊິຖືກບໍ່. ໄປລຸຍກັນຕໍ່ເນາະ ໄປເບິ່ງ ມີແຕ່ຊິດັກໜ້າຮູໜ້າຮູເລີຍ ວ່າຊິເພາະໄດ້ຈັກຮູເນາະ. ຫອຍເຊີຣີບ່າວສຸກລືມເນາະ ລືມວ່າກັບດັກຫຍັງອີກ ກະບໍ່ໄດ້ມີເຫຍື່ອເນາະ ຫາຊອກຫອຍກ່ອນ. ນີ້ ຫອຍກໍບໍ່ໄດ້ຍາກເນາະ ໄປຂຸດຕາມນີ້ເລີຍ. ນີ້ ມັນເນົ່າແລ້ວນະ ງ່າຍໆເນາະນີ້. ໄປດັກກັນເລີຍເນາະ ດ້ວຍຫອຍເຊີຣີ ທີ່ວ່າມັນຕິດໂຄນນີ້ແຫຼະ. ໄປເບິ່ງກັນ ນີ້ບ່ອນນີ້ເນາະ ໄປເບິ່ງນຳກັນເລີຍ. ນີ້ທຸກຄົນ ອູ້ ໄມ້ນີ້ງາມໆ ນີ້ ໄມ້ງາມເລີຍທຸກຄົນເອີຍ. ອູ້ ມີຂີ້ມັນອີກ ອູ້ ຂີ້ມັນໃໝ່ໆ ທຸກຄົນ. ນີ້ ຂີ້ໃໝ່ເລີຍ ບ່າວສຸກຈັບເມື່ອກີ້ມັນແຕກເນາະ ດ້ວຍຫອຍເຊີຣີທີ່ວ່າມັນເປື້ອນດິນໂຄນນີ້ແຫຼະ. ໄປ ໃສ່ກັນເລີຍ. ເອົາທຸກຄົນ ນີ້ກະເຮົາດັກແລ້ວແລ້ວເນາະ ໃສ່ກັບແລ້ວແລ້ວ. ນີ້ ຕໍ່ໜ້າທາງເລີຍ ທາງຈະເປັນທາງໜ້ານີ້ເນາະ ນີ້ ແປ້ນໆເລີຍ ແລ້ວກະເຂົ້າໄປພຸ້ນເນາະ ເຂົ້າມາທາງນີ້ແປ້ນໆເລີຍ ແລ້ວກະດັກທາງນີ້ ເບິ່ງທາງນັ້ນກະແປ້ນເນາະ. ສີດດ້ວຍນ້ຳຫອມ ນ້ຳຫອມທີ່ວ່າບ່າວສຸກປະສົມໃໝ່ເນາະນີ້. ມາໃສ່ກັນເລີຍເນາະ ສີດນ້ຳຫອມ 2 ບາດ ຈະເອ ມັນໆ ໄປລຸຍ ໄປເບິ່ງກັນຕໍ່ເນາະ. ເອົາທຸກຄົນ ບ່ອນນີ້ເຮົາກະເພາະອີກເນາະ ເປັນທາງມັນ ນີ້ເຮົາຈະໃສ່ເປັນຫອຍເຊີຣີເນາະ ແລ້ວກະອັນນີ້ເປັນໄມ້ເຂົ້າແລ້ວເນາະ ນີ້ ແຕ່ວ່າບ່າວສຸກບໍ່ສົນເລີຍເນາະ ເຫັນວ່າທາງມັນໄປໜ້າຈະໃໝ່ຢູ່ ໜ້າຈະຍັງມີໂຕຢູ່ດອກ ເຫັນວ່າມີຂີ້ຢູ່. ໄປລອງນ້ຳຫອມເຮົາ ນີ້ ເອົາ ດັກໄປເລີຍ ສະໄຕບ່າວສຸກເນາະ. ເອົາ ນີ້ ເອົາ ທຸກຄົນບໍ່ລໍຊ້າເນາະ ໃສ່ນ້ຳຫອມໄປເລີຍ. 2 ບາດ ເອົາ ບໍ່ອອກ. ບໍ່ອອກເລີຍ. ເອົາ ໃສ່ໃໝ່ ອີກບາດໜຶ່ງເນາະ. ເອົາ 2 ບາດ ລຽບຮ້ອຍ. ໄປ ນີ້ ເບິ່ງໃໝ່ອີກຄັ້ງ ນີ້ ຕໍ່ໜ້າເລີຍ. ໄປລຸຍກັນຕໍ່ທຸກຄົນ. ເບິ່ງສະພາບແວດລ້ອມເນາະ ຫຼືວ່າເປັນສະພາບໄມ້ນັ້ນເອງເນາະ. ມື້ອື່ນນີ້ເຮົາຊິມາລຸ້ນນຳກັນເນາະ ຫ້າຫຼັງເນາະ ວ່າຊິໝານບໍ່. ຍັງອີກຫຼັງໜຶ່ງເນາະທຸກຄົນເນາະ ນີ້ ນີ້ອີກຫຼັງດຽວ ໄປພໍຮູແລ້ວກະຊິໃສ່ເນາະ ບໍ່ພໍແລ້ວກະຊິໃສ່ຕາມທາງເລີຍ ດ້ວຍນ້ຳຫອມ. ໄປຊອກໄມ້ກັນກ່ອນເນາະ. ເອົາ ທຸກຄົນເອີຍ ເປັນຫຼັງສຸດທ້າຍແລ້ວເນາະ ຊອກໄມ້ຍາກໆ ເບິ່ງ ແຕ່ວ່າທາງມັນນີ້ ໂອ້ຍຕີນ ບາງທີມັນຊິຟຸກເນາະ. ສີດນ້ຳຫອມຄືເກົ່າ 2 ບາດ ເອົາ ຮຽບຮ້ອຍ. ຝາກຮັບຊົມແດ່ເດີທ່ານຜູ້ຊົມເອີຍ ມື້ອື່ນນີ້ຊິພາກັນໄປຢາມເນາະ ຊິພາຮັບຊົມນຳກັນມື້ອື່ນນີ້ວ່າຊິມີໂຕມີແຕ້ມບໍ່. ແຕ່ວ່າມື້ນີ້ນີ້ຄົບແລ້ວເນາະ ຄົບຈົນຄ່ຳພຸ້ນແຫຼະ ຊອກທາງຍາກເນາະ ຊອກທາງແບບໃຫ້ມັນໃໝ່ໆ ບໍ່ເຫັນເລີຍ ເພາະວ່າມີຄົນມາລ່າໜູຫຼາຍເນາະ. ມື້ນີ້ກໍເລີຍໄດ້ດັກຊາແດ່ ຫ້າຫຼັງກໍຈົນຄ່ຳເນາະ. ມາລຸຍກັນມື້ອື່ນຕໍ່ເນາະ ໄປທຸກຄົນ. ເອົາ ກາບທັກທາຍສະບາຍດີກັນທຸກຄົນ ມື້ນີ້ເຮົາກະຊິພາມາຢາມກັບເນາະ ເຮົາເທດນ້ຳຫອມມື້ວານນີ້ຫ້າຫຼັງ ແລ້ວກະຕອນນີ້ກະບໍ່ແມ່ນວ່າຕອນເຊົ້າເນາະ ຕອນສວຍແລ້ວ ຕອນເຊົ້າເຮົາຟ້າວໄປວຽກແດ່ເນາະ ຢ້ານບໍ່ທັນວຽກ ຕື່ນກະສວຍແດ່. ໄປເບິ່ງນຳກັນເລີຍວ່າຊິມີໂຕມີແຕ້ມບໍ່ ນ້ຳຫອມຊິໃຊ້ດີບໍ່ ນ້ຳຫອມສູດໃໝ່ເນາະ. ໄປເບິ່ງ ຫຼັງແລກຢູ່ໃສເນາະ ຫຼັງແລກຢູ່ຂ້າງໆເນາະ ແຕ່ວ່າເປັນໄມ້ນີ້ ມີຄົນໃຊ້ຫຼາຍເລີຍເນາະ. ໂອ້ ທາງນີ້ ໂອ້ ມີຮອຍກັດໄມ້ຢູ່ເດ້ ບໍ່ເຂົ້າທຸກຄົນເອີຍ ມີຮອຍກັດຢູ່ແຕ່ບໍ່ເຂົ້າ. ອ່ະ ຫຼັງແລກຜ່ານໄປແລ້ວ. ໂອ້ ກາຍຫຼັງທີໜຶ່ງໄປ ຫຼັງແລກຢູ່ນີ້ ອັນນັ້ນຫຼັງທີສອງແລ້ວ ລືມ ຫຼັງແລກຂອງເຮົາຢູ່ໃສເນາະ ຢູ່ໃສວະ ຫຼັງແລກວະ ໂອ້ ຢູ່ນີ້ ກໍບໍ່ລັນທຸກຄົນເອີຍ. ໂອ້ ມັນຕຸຍຸກັບ ໂອ້ ມັນຍຸກະເບື້ອງມັນຂຶ້ນ ມັນຍຸຂຶ້ນທຸກຄົນເອີຍ. ເບິ່ງ ຊິໃຫ້ເບິ່ງ ນີ້ ມັນບໍ່ກ້າກິນໃນກຳເນາະ ມັນຍຸຂຶ້ນ ເຫັນບໍ່ ນີ້ ບໍ່ລັນ ມັນຍຸຂຶ້ນ ວ່າມີແກ້ມືເດີ. ເອົາ ສອງຫຼັງຜ່ານໄປແລ້ວຍັງບໍ່ຖືກ ເບິ່ງຫຼັງທີສາມຢູ່ນີ້ເນາະ ຫຼັງທີສາມນີ້ຖືກບໍ່ ໃສ່ກັບເຫຍື່ອ ເຫຍື່ອຫອຍເນາະ ທາງໜ້ານີ້ເລີຍ. ອູ້ ລຽບຮ້ອຍ ແຕ່ວ່າເປັນໜູນ້ອຍ ທຸກຄົນເອີຍ ເຫັນບໍ່? ຊິໃຫ້ເບິ່ງເນາະ ຊິຈັບໃຫ້ເບິ່ງກ່ອນ. ນີ້ທຸກຄົນ ຖືກແລ້ວໂຕໜຶ່ງເນາະ. ໄປເບິ່ງຫຼັງຕໍ່ໄປ ເບິ່ງຫຼັງທີສີ່ເນາະ ຫຼັງທີສີ່ຢູ່ນີ້ ວ່າຊິໝານໃຫ້ທ່ານຜູ້ຊົມໄດ້ຮັບຊົມກັນບໍ່ເນາະ. ໂອ້ ເຫຍື່ອຫອຍນີ້ໄດ້ຢູ່ເດ້ ຢູ່ໃສເນາະ ຫຼັງທີສີ່. ໂອ້ ມົດກິນໝົດແລ້ວ ມົດກິນຈົນໝົດເລີຍ ຫຼັງທີສີ່ບໍ່ຖືກ. ໂອ້ ຫຼັງສຸດທ້າຍທຸກຄົນເອີຍ ພຸ້ນ ໄປບັກໄກພຸ້ນນະ ຫຼັງສຸດທ້າຍ. ເອົາ ທຸກຄົນເອີຍ ເປັນຫຼັງສຸດທ້າຍແລ້ວເນາະ ບ່ອນແຈນີ້ ແຕ່ວ່າມີຮອຍໜູຫຼາຍໆ ບໍ່ຮູ້ວ່າມັນຊິເຂົ້າໃນກັບເຮົາບໍ່. ອ້າວ ລຽບຮ້ອຍ ແຕ່ໄກເລີຍ ເຫັນບໍ່? ນີ້ ກໍບອກແລ້ວ ອາດຈະຟຸກ ແຕ່ໄດ້ອີ່ຫຼີເນາະ. ນີ້ ເຫັນບໍ່? ນີ້ ອາກລາກ ທຸກຄົນເອີຍ. ລຽບຮ້ອຍ ນ້ຳຫອມທຳງານ ຕີລັງກາເລີຍນີ້. ເຫັນວ່າມີຮອຍຕີນນີ້ ລຽບຮ້ອຍແລ້ວ. ໄປ ໄດ້ສອງໂຕ ບໍ່ຟຸກປານໃດ ແຕ່ໄດ້ສອງໂຕ. ໂອ້ ມີຮອຍຕີນບັກຫຼາຍເວີຍ. ອາດຊິມາຊ້ຳອີກ. ຂອບໃຈທຸກຄົນເອີຍ ທີ່ເຂົ້າມາຮັບຊົມໃນຈຸດນີ້ເນາະ. ໄດ້ໄປແລ້ວສອງໂຕທຸກຄົນເອີຍ ແຕ່ມັນບໍ່ຄ່ອຍກ້າເຂົ້າ. ບາງທີຊິລອງສູດໃໝ່ເນາະ ມີສູດໃໝ່ເລື້ອຍໆ. ອັນນີ້ກໍໄດ້ໄປແລ້ວສອງໂຕເນາະ. ມາສູດໃໝ່ຊິໄດ້ສ່ຳໃດອີກເນາະ ແຕ່ວ່າສູດນີ້ນີ້ໄດ້ໄປແລ້ວສອງໂຕ. ໄປ ບາຍບາຍທຸກຄົນເອີຍ.